ເດ້ ຖານະນະ ແບບວ່າຈົນລວຍບໍ່ຕິວ່າ ຫຼືຈັ່ງໃດ? ຈົນກໍບໍ່ຕິ ຄັນໄດ້ວ່າມັກກັນ. ເອີ ຈົນບໍ່ຕິເນາະ. ປົກກະຕິອາຍຸຈັກປີ ບ້ານຊຸມນ້ອງເຂົາເອົາຜົວນີ້? ປົກກະຕິ ປະມານ 15 16. 15 16 ສ່ຳນ້ອງນີ້ເນາະ. ແມ່ນ. ພີ່ນ້ອງເອີຍ ຖືວ່າໝູ່ນ້ອງນະແຕ່ງງານຈັກຄົນແລ້ວ? ຫຼາຍຄົນແລ້ວບໍ່? ແມ່ນ. ເອີ ຍັງແຕ່ນ້ອງຜູ້ດຽວ ພີ່ນ້ອງເອີຍ ກັບອີກຜູ້ ພີ່ນ້ອງເອີຍ ບໍ່ຮູ້ວ່ານ້ອງເພິ່ນກຳລັງເຮັດຫຍັງ. ສະບາຍດີຕອນເຊົ້າໆເດີ ພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ມາຢ້ຽມຢາມຖາມຂ່າວສາວຕາໂອຍບໍ່? ຊຸມນ້ອງຕາໂອຍບໍ່? ຊຸມນ້ອງຕາໂອຍບໍ່? ສາວຕາໂອຍເນາະ. ຊື່ຫຍັງ? ຊື່ຕີ. ຕີ. ແມ່ນ. ໂອ້ ສາວຕີ ອາຍຸຈັກປີແຫຼະ? 17. 17 ປີ. ໂອ້ ເປັນສາວແລ້ວເນາະນີ້ເນາະ. ພີ່ນ້ອງເອີຍ ກຳລັງເຮັດຫຍັງອັນນັ້ນນະ? ຕຳບັກເຜັດ. ຕຳບັກເຜັດຫຍັງ? ຊິກິນສົ້ມບໍ່? ແມ່ນ. ອໍ ພີ່ນ້ອງ ໂອ້ ຈັ່ງໃດບັກໂອຍ? ເອົ້າ ສະບາຍດີເດີ ພໍລະ ໃຫ້ FC ເບິ່ງຊ່ຳນີ້ແຫຼະຂ້ອຍນະ. ເບິ່ງຊ່ຳນັ້ນກໍພໍເນາະ. ຢູ່ທີ່ເຮືອນນ້ອງຕິ ພີ່ນ້ອງເອີຍ ເຮືອນເພິ່ນກໍຊິປະມານນີ້ແຫຼະ. ອັນນີ້ແມ່ນເຮືອນຄົວຂອງນ້ອງ. ຊິກິນສົ້ມອີ່ຫຍັງວະ? ສົ້ມໝາກແຕງເນາະ. ໝູ່ນ້ອງບໍ່? ມາໝູ່ຊຸມນ້ອງ. ເຂົ້າມາເດີ. ລາວມີຜູ້ບ່າວແລ້ວຕິ ລາວຈັ່ງບໍ່ຢາກຖ່າຍບໍ່? ບໍ່. ນ້ອງໄດ້ຊັ້ນບໍ່ມີບໍ່? ບໍ່ມີຜູ້ບ່າວບໍ່ນ້ອງກະ? ບໍ່ມີ. ສະແດງວ່າໂສດ. ຖ້າຄົນທີ່ມີຜູ້ບ່າວນະບໍ່ກ້າຖ່າຍເດ້ ແຕ່ຫາກວ່າຄົນໂສດນະກ້າຢູ່ຖ່າຍ. ເຈົ້າໂສດຕິ? ແມ່ນ. ແມ່ນ ໂສດ. ສາວໂສດ ສາວໂສດ ເຮົາໂຕເອງເດ້. ໃຜຢາກຈີບກໍຈີບໄດ້. ຊ່ອງທາງຕິດຕໍ່ມີຫຍັງແດ່? ຫຼິ້ນຫຍັງ? ເຟສ ລາຍ ບໍ່ໄດ້ ເຟສ ລາຍ ຫຼືວ່າໄດ້ ສ່ວນຫຼາຍຫຼິ້ນຫຍັງ? ຫຼິ້ນເຟສບໍ່? ແມ່ນ ຫຼິ້ນເຟສ. ເອີ ຫຼິ້ນແຕ່ເຟສເນາະ ບໍ່ໄດ້ ກໍບໍ່ໄດ້ຫຼິ້ນ. ຊາວຊົນນະບົດເຮົາສ່ວນຫຼາຍຫຼິ້ນແຕ່ເຟສໄປເລີຍ ເພາະວ່າເຂົາເຈົ້ານິຍົມກັນ ພີ່ນ້ອງເອີຍ. ເຟສນະເຂົານິຍົມຫຼິ້ນ ເພາະວ່າມັນແທັກກັນງ່າຍ ຖ້າມີຜູ້ບ່າວເນາະ. ແຕ່ຄົນທີ່ບໍ່ມີຜູ້ບ່າວນະ ກໍຄືບໍ່ເຫັນຈະແທັກກັນເນາະ ບໍ່ມີແຫຼະ ຄົນນັ້ນຄືໂສດແຫຼະ. ແຕ່ຄົນທີ່ມີນະ ສ່ວນຫຼາຍເຂົາຈະແທັກຫາກັນໂລດ. ແມ່ນໆ ເຜີໆເຂົາປ່ຽນເຟສກັນນີ້ເນາະ ຜູ້ບ່າວຜູ້ສາວ ປ່ຽນຮອດລະຫັດເຟສເນາະ. ແມ່ນໆ ຈິບຕິດມີສິດຄຸມເຟສບໍ່? ດຽວຈະໃຫ້ເບິ່ງ ໄດ້ເຫັນກັນຄັ້ງແລກ ສາວກໍຕຳແຈ່ວ ແລ້ວກໍເອົາໝາກແຕງມາໃຫ້ກິນອີກ ໃຈດີຂະໜາດເລີຍທຸກຄົນ. ສາວໃນເຂດ ໝາກແຕງ ໂດຍ ແຕ່ວ່າ ຊຸມນ້ອງຊື້ບໍ່ ຫຼືໝາກແຕງໄຮ່? ໝາກແຕງໄຮ່. ມີແຕ່ຄົນໃຈດີ. ອໍ ໝາກແຕງໄຮ່ເນາະ. ຂຸດເຂົ້າໄຮ່ແລ້ວແລ້ວບໍ່? ຍັງ. ຍັງ. ງາມຢູ່ຕິເຂົ້າ ສຸກແລ້ວຕິ? ຍັງບໍ່ໄດ້ສຸກ. ຍັງບໍ່ສຸກຊ້ຳເນາະ. ແມ່ນ ພະດູສະແດງເປັນ ງາມເນາະ ບັກໂອຍເນາະ. ສາວໂຕຍມີແຕ່ຄົນງາມໆເນາະ ພີ່ນ້ອງເອີຍ. ແມ່ນ. ເພາະບ້ານນ້ອງກໍຢູ່ແປທາງປູຢາງເລີຍເນາະ ມາຫຼິ້ນມາທ່ຽວກໍສະບາຍເນາະ ບັກໂອຍເນາະ. ແມ່ນ ບໍ່ມີບັນຫາກັບທາງ ພີ່ນ້ອງເອີຍ. ບ້ານສາວຕີນີ້ກໍຊິງ່າຍໆແດ່ເດີ ເສັ້ນທາງເປັນເສັ້ນທາງປູຢາງຮຽບຮ້ອຍແລ້ວ. ຖ້າຜູ້ບ່າວຈາກປະເທດໃດແລ້ວຝັ່ງໃດຢາກມາຫຼິ້ນນຳກໍມາຫຼິ້ນນຳໄດ້. ຍິນດີຕ້ອນຮັບຢູ່ບໍ່? ຕ້ອນຮັບ. ຕ້ອນຮັບເນາະ. ແມ່ນ. ຕ້ອນຮັບຜູ້ບ່າວເຂົ້າມາ ມາຫຼິ້ນມາທ່ຽວໄດ້ເດີ ໝູ່ບ້ານເພິ່ນ ພີ່ນ້ອງ. ເປັນທາງກໍຊິງ່າຍແດ່ 15 ກິໂລເນາະ ປະມານນັ້ນເນາະ. ທາງປູຢາງ ພີ່ນ້ອງເອີຍ ໄປມາສະດວກສະບາຍ. ຈັກໜ້ອຍລາວຊິອາຍແຫຼະ. ດຽວຮ້ອນໆເນາະ ບັກໂອຍເນາະ. ແມ່ນ ອາກາດມັນຊິຮ້ອນໆແດ່. ອາກາດເອົ້າມື້ນີ້ ພີ່ນ້ອງເອີຍ. ຊຸມນ້ອງຢູ່ເຮືອນຈັກຄົນ? ປະມານເຈັດ. ເຈັດຄົນ. ແມ່ນ. ໃນເຮືອນນີ້ເດ້. ໂອ້ ຖືວ່າຫຼາຍຄົນເນາະ. ຜູ້ສາວຈັກຄົນ? ຜູ້ສາວຫັ້ນ ສີ່. ສີ່ຄົນ. ແມ່ນ. ນ້ອງນອນຢູ່ໃສ? ນ້ອງນອນຢູ່ໃສ? ໃນຫ້ອງນີ້. ອໍ ມີເຮືອນຕ່າງຫາກອີກ. ອັນນີ້ເຮືອນໃຜຊັ້ນ? ເຮືອນເອື້ອຍ. ເຮືອນເອື້ອຍ. ແມ່ນ. ໂອ້ ເຮືອນເພິ່ນຫຼັງນັ້ນພຸ້ນເນາະ ອັນນີ້ເຮືອນເອື້ອຍເນາະ. ແມ່ນ. ຄິດວ່າເຮືອນເພິ່ນເອງ ພີ່ນ້ອງ ເພິ່ນມາຢູ່ເຮືອນເອື້ອຍ ແຕ່ວ່າເຮືອນເພິ່ນຢູ່ເບື້ອງນັ້ນພຸ້ນ. ຄົນຢູ່ເຈັດຄົນແມ່ນບໍ່? ຜູ້ສາວຈັກຄົນວະ? ສີ່ຄົນ. ຜູ້ສາວສີ່ຄົນ. ເຂົາມີຄອບມີຄົວເບິດເລີຍຕິແຖວນັ້ນເນາະ. ຍັງແຕ່ເຈົ້າບໍ່? ເຈົ້າຍັງບໍ່ໄດ້ສ້າງຄອບຄົວບໍ່? ແມ່ນ. ໂອ້ ແຟນກໍຍັງບໍ່ມີ ມື້ໃດເດ້ເນາະ? ມື້ໃດເດ້? ບໍ່ມີຄົນມັກ. ວ້າ ຄົນງາມປານນີ້ຍັງບໍ່ມີຄົນມັກອີກ ແມ່ນຢູ່ບໍ່? ຂ້ອຍບໍ່ເຊື່ອດອກເນາະທຸກຄົນ. ຖ້າ FC ໃຜຢາກຈີບກໍຈີບໂລດເດີ ເພິ່ນວ່າຍັງບໍ່ມີຄົນມັກ ອະນາຄົດມັກເນາະ ຍັງໂສດຢູ່. ອາຍຸກໍ 16 17 ປີນີ້ແຫຼະ. ໃກ້ຊິຮອດ 18 ປີເຕັມ 20 ເລີຍເນາະ. ແມ່ນ ໃກ້ຊິ. ປົກກະຕິຊ່ຳຊຸມນ້ອງນີ້ ເຂົາເອົາຜົວແລ້ວບັດນີ້ເນາະ ແຖວບ້ານນ້ອງເນາະ. ແລ້ວຖ້າຫາກວ່າອາຍຸຫຼາຍກວ່ານີ້ ເອົາ 17 18 ປີນີ້ ສ່ວນຫຼາຍເຂົາຊິວ່າຄົນເຖົ້າບໍ? ແລ້ວເຈົ້າບໍ່ຢ້ານບໍ່ ເຂົາວ່າຄົນເຖົ້ານະ? ຄືວ່າຍັງບໍ່ມີຜູ້ບ່າວຜູ້ບ່າວຈັກເທື່ອ. ເຖົ້າກໍຢ່າເນາະ ເຖົ້າກໍຢູ່ເຮືອນເຮົາເອງ. ເຖົ້າກໍຢູ່ເຮືອນເຮົາເອງເນາະ. ແລ້ວມື້ນີ້ນະ ພ້ອມເປີດໃຈຫາຜູ້ບ່າວບໍ່? ແມ່ນ. ຜູ້ບ່າວທີ່ມັກນະ ມັກຜູ້ບ່າວປະມານໃດ? ປະມານ ອາຍຸ 20 ປາຍ. 20 ປາຍ. ແມ່ນ. 20 ປາຍປີ. 20 ປາຍປີຂຶ້ນໄປ. ແລ້ວ 20 ປາຍປີຂຶ້ນໄປເນາະ ກໍຄືອາຍຸທີ່ເພິ່ນມັກ ຫຼືວ່າບ່າວທີ່ເພິ່ນມັກກໍປະມານນັ້ນແຫຼະ. ມັກແບບມັກລຸ້ນອ້າຍເນາະ ລຸ້ນ 20 ປາຍປີຂຶ້ນໄປ ພີ່ນ້ອງເອີຍ ຈົນຮອດ 100 ປີພຸ້ນບໍ່ຈັກ. ແລ້ວເລື່ອງຖານະເດ້ຊະ ຖານະນະ ແບບວ່າຈົນລວຍບໍ່ຕິວ່າຈັ່ງໃດ? ຈົນກໍບໍ່ຕິ ຄັນໄດ້ວ່າມັກກັນ. ຈົນບໍ່ຕິ ຄັນໄດ້ວ່າມັກກັນເນາະ. ແມ່ນ. ສະແດງວ່າພ້ອມເປີດໃຈທຸກສິ່ງທຸກຢ່າງ ທຸກຄົນເລີຍເນາະ. ໃຜທີ່ຍັງໂສດ ຢາກຈີບກໍຈີບໄດ້ ສາວເຕ້ ສາວເຜົ່າຕາອ້ອຍເດີ. ຍັງໂສດ ໂສດຊິງໆເນາະ. ແມ່ນ. ໂສດແທ້ 100% ນີ້ແຫຼະ. ປົກກະຕິອາຍຸຈັກປີ ບ້ານຊຸມນ້ອງເຂົາເອົາຜົວນີ້? ປົກກະຕິຕາມຊຸມນ້ອງເຫັນນີ້ ປະມານ 15 16. 15 16 ຊ່ຳນ້ອງນີ້ເນາະ. ແມ່ນ. ພີ່ນ້ອງເອີຍ ຖືວ່າໝູ່ນ້ອງນະແຕ່ງງານຈັກຄົນແລ້ວ? ຫຼາຍຄົນແລ້ວບໍ່? ແມ່ນ. ຍັງແຕ່ນ້ອງຜູ້ດຽວ ພີ່ນ້ອງເອີຍ ກັບອີກຜູ້ໜຶ່ງບໍ່ກ້າເຂົ້າກ້ອງນັ້ນແຫຼະ ຍັງບໍ່ໄດ້ແຕ່ງງານ ເພິ່ນວ່າຫາແຟນກໍຍັງບໍ່ໄດ້ວ່າ. ມີແຕ່ເຮົາຊິຫາໃຫ້ໃນມື້ນີ້ແຫຼະ. ແມ່ນໆ ພີ່ນ້ອງເອີຍ. ຖ້າໃຜທີ່ມັກເພິ່ນກໍທັກມາໄດ້ເນາະ ຊ່ອງທາງຕິດຕໍ່ກໍມີແຕ່ເຟສບຸກ ສ່ວນຫຼາຍໃນເຂດຊົນນະບົດກໍຈະມີແຕ່ເຟສບຸກຫັ້ນແຫຼະ. ຈັກຊື່ໃນເຟສເພິ່ນ ເຮົາຖາມເລີຍ ຍັງເນາະ? ຍັງ ຍັງ. ຊື່ໃນເຟສ ເຟສນ້ອງ? ພາສາອັງກິດ. ພາສາອັງກິດ. ແມ່ນ. ຊື່ໃນພາສາອັງກິດ? ບໍ່ຮູ້. ໂອ້ ເນາະ. ໃຜຕັ້ງໃຫ້? ບໍ່ຮູ້. ໂອ້. ຜູ້ໃດເປັນຄົນຕັ້ງໃຫ້? ຮ້ານຂາຍໂທລະສັບບໍ່? ແມ່ນ. ອໍ ພີ່ນ້ອງເອີຍ ສ່ວນຫຼາຍເຂົາເຈົ້າແບບຕັ້ງ ໄປຊື້ໂທລະສັບແລ້ວກໍຕ້ອງໄດ້ຕັ້ງເຟສຕັ້ງຫຍັງເລີຍເນາະ. ແມ່ນ. ເພາະວ່າຖ້າບໍ່ຕັ້ງກໍເອົາມາເຮືອນແລ້ວກໍຕັ້ງເອງບໍ່ໄດ້. ສ່ວນຫຼາຍມັນຈະຕັ້ງເອງບໍ່ເປັນ ກໍໄດ້ໃຫ້ທາງຮ້ານຕັ້ງໃຫ້ເລີຍ. ມັນສະດວກສະບາຍກວ່າເດ້ ບ່າວໂກ້ເອີຍ ແບບຄົບຊຸດບາດດຽວເລີຍ ແລ້ວກໍມາມີແຕ່ນຳໃຊ້ ຈັກໝູ່ຕັ້ງຊື່ວ່າແນວໃດກໍບໍ່ຈັກຊ້ຳເນາະ. ບັດແລ້ວຊິຂໍເຟສນ້ອງໄວ້ຢູ່ ພີ່ນ້ອງເອີຍ ບາງເທື່ອ FC ເພິ່ນສົນໃຈ ຢາກຕິດຕໍ່ ຢາກຄຸຍ ຢາກລົມກະພໍໄດ້ເອົາເຟສໃຫ້ເນາະ ບ່າວໂກ້ເນາະ. ແມ່ນ ຈັ່ງສະບາຍ. ຖ້າມີຄົນຢາກຄຸຍຢາກລົມນຳນະ ຊິລົມນຳເພິ່ນຢູ່ບໍ່? ຊິລົມນຳເພິ່ນຢູ່ບໍ່ ຖ້າມີຄົນຢາກລົມນຳນະ? ລົມ. ລົມເນາະ. ແມ່ນ. ຍິນດີ ຍິນດີ ຍິນດີລົມກັບຜູ້ບ່າວ ຝັ່ງໄທ ຝັ່ງລາວ ຝັ່ງຫວຽດ ຈີນ ເກົາຫຼີກໍໄດ້ ແຕ່ຮູ້ຈັກພາສາກັນເດີ. ເຂົ້າໃຈຕິພາສາໄທ? ພາສາລາວເນາະ ພາສາໄທ. ຮູ້ຢູ່ເນາະ ພາສາໄທເນາະ. ພໍໄດ້ຢູ່ເນາະ. ເພາະວ່າສ່ວນຫຼາຍໂທລະສັບມັນກໍເປັນພາສາໄທ ບ່າວໂກ້ເອີຍ ພາສາໄທກັບພາສາລາວ. ພາສາໄທມັນເປັນພາສາທີ່ງ່າຍ ບໍ່ຕ້ອງຮຽນກໍພໍໄດ້ຮູ້ຢູ່. ແມ່ນ. ພາສາຫຍັງເຂົາເອີ້ນ ພາສາໃກ້ຄຽງກັນເນາະ. ແມ່ນ. ເວົ້າກະຄ້າຍໆກັນ ພີ່ນ້ອງເອີຍ ໄທແທ້ກັບໄທອີສານກະຢາກຄ້າຍໆກັນ ເວົ້າ ການເວົ້າການຈາ ທີ່ວ່າຟັງກັນງ່າຍລະຫວ່າງໄທກັບລາວນີ້ແຫຼະ ໃຊ້ພາສາປາກເວົ້າຄືກັນ. ນ້ອງເພິ່ນກໍເຂົ້າໃຈຢູ່ດອກພາສາໄທ ເວົ້າມາແນວໃດກໍເຂົ້າໃຈເບິດນະ. ເບິ່ງ ກໍອາດຊິເຂີນໆໃນອ້າຍນີ້ແຫຼະ ເພາະວ່ານີ້ໜ້າຈະເປັນຄັ້ງແລກທີ່ເຂົ້າກ້ອງແມ່ນບໍ່? ແມ່ນ. ຍັງບໍ່ເຄີຍມີໃຜມາຖ່າຍຕິ? ໂອ້ ສະແດງວ່າເຮົາໄດ້ພໍ້ສາວໂສດອີກຄົນໜຶ່ງໃຫ້ FC ໄດ້ເບິ່ງໄດ້ຮັບຊົມ ໄດ້ຈີບເນາະ. FC ຄົນໃດຢາກຈີບກໍຈີບໄດ້. ສາວໂສດບໍ່ເຄີຍເຂົ້າກ້ອງ ບໍ່ເຄີຍມີໃຜມາຖ່າຍຈັກເທື່ອ ອັນນີ້ເປັນຄັ້ງແລກຂອງເພິ່ນ ອາດຊິເຂີນໆແດ່ເນາະ. ສາວເຜົ່າຕາໂອ້ຍ ພີ່ນ້ອງເອີຍ ທາງຕາໂອ້ຍມີແຕ່ຄົນງາມໆນະ ເຂົາວ່າປາກົດ. ແມ່ນ ງາມ. ເຫັນຫຼາຍໆຄົນມາໄປ ແຕ່ວ່າເຮົາຍັງບໍ່ຮູ້ຈັກວ່າສາວເຜົ່າຕາໂອ້ຍນີ້ ແບບຖ້າຫາກວ່າມີຜູ້ບ່າວມາຈີບນະ ຖືກໃຈກັນນະ ຄ່າດອງແພງຢູ່ບໍ່? ບໍ່ໄດ້ແພງປານໃດ. ບໍ່ແພງ ເທົ່າໃດ? 10 ພັນ. 35. 35 ພັນກີບ. 35,000 ກີບບໍ່? 35 ລ້ານບໍ່? ແມ່ນ. ໂອ້ ປະມານ 30 35 ລ້ານນີ້ເນາະ. 30 ຫຼື 35 ລ້ານ. ຄັນມີເງິນບໍ່ເຖິງນີ້ ຖ້າຫຼຸດໄດ້ຢູ່ບໍ່? ຫຼຸດໄດ້. ຫຼຸດໄດ້ເນາະ. ແມ່ນ. ຂໍແຕ່ເວົ້າເຂົ້າໃຈກັນ ຮັກແພງກັນ ຄືນ້ອງເພິ່ນວ່າ ພີ່ນ້ອງເອີຍ. ໃນແຕ່ລະເຂດທີ່ເຮົາໄປມາຄັບ ຖ້າຫາກວ່າແບບເພິ່ນວ່າຊິ 30 40 ຖ້າຫາກບໍ່ມີເພິ່ນກໍຫຼຸດໄດ້ເບິດເນາະ. ແມ່ນໆ ພີ່ ນ້ອງ ຄືແບບຄ້າຍໆແບບເງິນທອງນະ ມັນບໍ່ສຳຄັນປານໃດເດ້ທຸກຄົນ. ສຳຄັນທີ່ສຸດກໍຄືຈິດໃຈເຮົານີ້ແຫຼະ. ຖ້າໄດ້ຮັກໄດ້ຢູ່ນຳກັນແລ້ວ ພໍແກ່ແບບດູແລກັນ ຢູ່ນຳກັນ ສູ້ໄປນຳກັນເນາະ ແມ່ນບໍ່? ຄັນໄດ້ເງິນຫຼາຍພັດໄປເຮັດໄຮ່ກໍປະໃຫ້ແຕ່ເມຍໄປກໍບໍ່ໄດ້ເດ້ເນາະ. ຊິໃຫ້ຄ່າດອງຫຼາຍປານໃດກໍບໍ່ເອົາແລ້ວວ່ານັ້ນ. ຫຼືວ່າເຈົ້າຊິເອົາບໍ່? ເອົາບໍ່? ຖ້າຫາກວ່າ ອັນນ່າ ຜູ້ບ່າວເຈົ້າແຕ່ງເຈົ້າແລ້ວ ກໍໃຫ້ຄ່າດອງຈັກ 100 ລ້ານ ແຕ່ວ່າເຈົ້າໄປເຮັດໄຮ່ຜູ້ດຽວຕະຫຼອດເລີຍ ເຈົ້າຊິເອົາບໍ່? ບໍ່. ບໍ່ເອົາເນາະ. ແມ່ນ. ຂໍແຄ່ແບບຄົນທີ່ຢູ່ນຳກັນ ສູ້ໄປນຳກັນເນາະ. ແມ່ນ. ເອົາແບບນັ້ນແຫຼະ ສ່ວນຫຼາຍທຸກຄົນນີ້ເນາະ ໃນເຂດຊົນນະບົດ ຊົນເຜົ່າໃດກໍຄືກັນເນາະ. ແມ່ນໆ ຄ້າຍໆກັນເບິດພີ່ນ້ອງເອີຍ. ແຕ່ສ່ວນຫຼາຍເຮົາຊິໄປແບບຊົນເຜົ່າມັງກອງນະທຸກຄົນ. ຊົນເຜົ່າຕາເອິດນີ້ແມ່ນ ດົນໆເທື່ອໜຶ່ງເນາະ. ແມ່ນ ຈະມາດົນໆເທື່ອໜຶ່ງ ເພາະວ່າ ມີຄົນຮູ້ຈັກແດ່ສ່ວນຫຼາຍ. ແມ່ນ ເພາະວ່າຜູ້ສາວງາມກະບໍ່ຢາກກ້າທັກກ້າລົມເຂົາແດ່ພີ່ນ້ອງເອີຍ. ແມ່ນ ແລະເຮົາກໍຍັງບໍ່ຮູ້ຈັກຫຼາຍສິ່ງຫຼາຍຢ່າງກ່ຽວກັບຮີດຄອງປະເພນີບ້ານເພິ່ນຈັ່ງໃດຈັ່ງໃດ ວ່າການລົມຜູ້ບອກຜູ້ບ່າວຈັ່ງໃດເນາະ. ດຽວຊິມາຖາມນຳກັນ ໃຫ້ພີ່ໃຫ້ນ້ອງໄດ້ຮັບຊົມໄດ້ເບິ່ງນຳກັນນີ້ແຫຼະ. ຢາກຮູ້ເລື່ອງຮີດຄອງປະເພນີຊົນເຜົ່າຕາເອິດນີ້ມີຫຍັງແດ່ ຖ້າຫາກວ່າແບບມີຜູ້ບ່າວມາຈີບ ທີ່ເຂົາແຕ່ງກັນ ມີງົວ ມີຄວາຍ ມີໝູບໍ່? ແມ່ນ. ຖ້າຫາກວ່າແບບເຮົາບໍ່ໄດ້ງົວນີ້ ເອົາຫຍັງ? ເອົາໝູກໍໄດ້. ໝູກໍໄດ້. ແມ່ນ. ແບ້ໄດ້ ໄດ້ບໍ່ແບ້? ໄດ້. ໄດ້ເນາະ ແບ້ໂຕໜຶ່ງກໍພໍເນາະ ເນາະ. ຄ່າດອງ 30 ລ້ານພີ່ນ້ອງ ແບ້ໂຕໜຶ່ງກໍພໍ ນ້ອງວ່າ. ຖ້າເປັນເຈົ້າເນາະ ແບ້ໂຕໜຶ່ງກໍພໍບໍ່? ຂ້ອຍຊິມາຂໍເລີຍຊະ. ບໍ່ຖາມໃຫ້ FC ເລີຍບາດນີ້. ບໍ່ຢອກ ບໍ່ຢອກ ເພິ່ນນີ້ເນາະ. ກໍຄືອັນນີ້ກໍອາຊີບໄດ້ເນາະ ແຕ່ວ່າມັນເປັນອີກແບບໜຶ່ງ ກໍແລ້ວແຕ່ທຸກຄົນຄຸຍກັນເນາະ. ຖ້າຫາກວ່າໄດ້ຈີບໄດ້ຫຍັງກັບເພິ່ນແລ້ວ ມັນກໍຂຶ້ນກັບທາງຜູ້ບ່າວຜູ້ສາວ ຫຼືວ່າເຖົ້າແກ່ສອງກັບສອງຝ່າຍເນາະ. ແມ່ນ. ເວົ້າກັນໄດ້ກໍ ບາງເທື່ອເພິ່ນວ່າ 30 35 ລ້ານ ບາງເທື່ອຈ່າຍແທ້ແລ້ວກໍປະມານ 10 ປາຍລ້ານ 20 ລ້ານກໍມີພີ່ນ້ອງເອີຍ. ບັດຈະແຕ່ງແປງຮີດໃຫ້ມັນແລ້ວມັນທົ່ວເພິ່ນວ່າ. ແລ້ວຢາກຮູ້ອີກຢ່າງໜຶ່ງ ແບບເວລາຜູ້ບ່າວມາລົມນະ ເຂົາລົມຢູ່ໃສ? ເຂົາໂຕເອງນີ້ ບໍ່ເຄີຍ. ບໍ່ເຄີຍບໍ່? ແມ່ນ. ບໍ່ເຄີຍມີຜູ້ບ່າວມາລົມ. ພີ່ນ້ອງ ແນວໃດ ຫຼືວ່າເຈົ້າບໍ່ຕ້ອນຮັບເພິ່ນບໍ່? ເວລາຜູ້ບ່າວມາແລ້ວກໍບໍ່ເປີດປະຕູຊ້ຳ. ບໍ່ແມ່ນເຂົາບໍ່ກ້າໄປລົມນ້ອງບໍ່ຈັກ? ບໍ່ມັກ. ເຂົາບໍ່ມັກ. ບໍ່ໃຫ້ເຂົາໄປຫຼິ້ນ. ໂອ້ ແມ່ນໆໆ ຢ້ານວ່າເຂົາບໍ່ມັກເຈົ້າດອກ ເຈົ້າບໍ່ໃຫ້ເຂົາມາຫຼິ້ນ. ແມ່ນ. ໂອ້ ກໍຄືຍັງແບບບໍ່ຢາກລົມຜູ້ບ່າວເນາະ. ຍັງຮຽນຢູ່ບໍ່? ແມ່ນ. ສາວນັກຮຽນທຸກຄົນເອີຍເນາະ. ນ້ອງຮຽນ ມ.ໃດ? ມ.4. ມ.4 ປີນີ້. ແມ່ນ. ເຈົ້າວ່າຊິຮຽນຈົບບໍ່? ຈົບ ມ.4 ບໍ່? ຈົບ ມ.4 ນີ້ໄປໃສບັດນີ້? ບໍ່ຮູ້. ອ້າວ ບໍ່ຮຽນຈົບ ມ.7 ຕິ? ສ່ຳນັ້ນກະ ບໍ່ມີເງິນ. ສົມຄວນແຫຼະເນາະ ຈົບ ມ.4 ກະອັນນີ້ນະພີ່ນ້ອງເອີຍ ໄດ້ໃບປະກາດ ບາງເທື່ອໄປເຮັດວຽກເຮັດງານມັນກະງ່າຍ. ສ່ວນຫຼາຍແມ່ນຊິເຮັດຈົບແຕ່ ມ.4 ເນາະ ແລ້ວກະຊິອອກ. ອອກກັບຜົວບໍ່ບັດນີ້? ດຸນດຳບໍ່? ອ້າວ ບໍ່ໄຫວແລ້ວ. ເປັນຫຍັງ? ກະເພາະວ່າແມ່ນແຫຼະ ນ້ອງຍັງຮຽນຢູ່ ກະຍັງ ນີ້ແຫຼະ ຍັງບໍ່ຢາກວຸ້ນກັບຜູ້ບ່າວປານໃດ ແຕ່ວ່າລົມໄດ້ຢູ່ເນາະ. ແມ່ນ. ຄັນເຖິງຫຼິ້ນແບບອັນນັ້ນອັນນີ້ກະຄືຊິບໍ່ມີເນາະ ບໍ່ເນາະ. ກໍຄືແບບ ແມ່ນໆ ຄືແບບວ່າເພິ່ນນະ ຖ້າຫາກວ່າລົມກັນໃນໂທລະສັບນະ ກໍຄືລົມໄດ້ເນາະ. ແມ່ນ. ແຕ່ວ່າຖ້າຫາກວ່າຊິມາລົມກັນກາງຄືນ ມາຫາຢູ່ເຮືອນແບບນີ້ ກໍຄືຍັງບໍ່ຢາກລົມປານໃດ ເພາະວ່າຍັງຮຽນຢູ່. ສ່ວນຫຼາຍກະຊິໄປທາງບົດຮຽນແດ່ເນາະ ແຕ່ວ່າຄຸຍກັນລົມກັນໃນໂທລະສັບນີ້ຄືໄດ້ເນາະທຸກຄົນເນາະ. ຍິນດີລົມກັບທຸກຄົນເນາະ ສາວນັກຮຽນ ສາວ ມ.4 ເນາະ ຈົບ ກະໃກ້ຊິຈົບແລ້ວແຫຼະ. ແມ່ນໆ ອີກປີໜຶ່ງກະຈົບ ແລ້ວກະຊິໄດ້ອອກຫາເງິນຫາຄຳ ຫຼືວ່າເຮັດວຽກເຮັດງານ ເພິ່ນວ່າຈະບໍ່ໄດ້ຮຽນຈົບ ມ.7 ເນາະ. ແມ່ນ. ຄັນ ແລ້ວຖ້າຫາກວ່າແບບມີຄົນຊັບພອດຢາກໃຫ້ຮຽນຈົບ ມ.7 ນີ້ຊິຮຽນບໍ່? ມີຄົນຊັບພອດ ຮຽນບໍ່? ຄັນມີຄົນຊ່ອຍເຫຼືອອັນໜຶ່ງໃຫ້ຮຽນຈົບ ມ.7 ຫັ້ນນະ. ຮຽນ. ຮຽນເນາະ. ຮຽນເນາະ. ແມ່ນ. ແລ້ວຄວາມຝັນຢາກເປັນຫຍັງ? ເອົາ ຖ້າຮຽນຈົບ ມ.7 ຢ່າວ່າເດີວ່າຢາກເປັນປະຊາຊົນ. ບໍ່ຮູ້. ຍັງບໍ່ຮູ້ເນາະ. ແມ່ນ. ຍັງບໍ່ມີອະນາຄົດທີ່ ນນັ້ນເປັນນີ້ເນາະ ແຕ່ວ່າຖ້າມີຄົນຊັບພອດກໍຄືຢາກຮຽນຈົບ ມ.7 ຄືກັນເດ້ທຸກຄົນເນາະ. ແຕ່ວ່ານ້ອງກໍຕອນນີ້ຍັງຢູ່ ມ.4 ເນາະ. ແມ່ນ. ກໍໃກ້ຊິຈົບແລ້ວພີ່ນ້ອງເອີຍ ປະມານອີກ 5-6 ເດືອນກໍຖືວ່າປິດການຮຽນແລ້ວ ນ້ອງກໍຈົບ ມ.4 ເປັນທີ່ຮຽບຮ້ອຍ. ຕອນນີ້ໃນຊ່ວງລະຫວ່າງການຮຽນເພິ່ນວ່າ ໃຫ້ລົມກໍລົມໄດ້ຢູ່ວ່າ ແຕ່ວ່າ ລົມໃນໂທລະສັບເນາະ ລົມໃນໂທລະສັບ ຫຼືວ່າຄຸຍກັນກໍຖືກໃຈກໍບໍ່ຊ່າງວ່າ. ວ່າກັນໃໝ່. ເພິ່ນຢາກມາຫຼິ້ນມາຫຍັງກໍໄດ້ຕິ ສົມມຸດວ່າ FC ເພິ່ນຢາກມາຫຼິ້ນນຳ ນັ່ງມາຫຼິ້ນນີ້ ຄືແບບຜູ້ສະໝາຍມານີ້ ໄດ້ ແບບຜູ້ສະໝາຍມາໄດ້ເນາະ. ແມ່ນ. ຖ້າເປັນແບບມື້ວັນທິດວັນເສົາເນາະ ບໍ່ໄດ້ເຂົ້າໂຮງຮຽນກໍຄືມາໄດ້. ແມ່ນໆໆ ແຕ່ວ່າຖ້າເປັນວັນຈັນຮອດວັນສຸກກໍຄືໄປໂຮງຮຽນເນາະທຸກຄົນເນາະ ມາບໍ່ໄດ້. ມາໄດ້ແຕ່ວັນທິດເສົາເດີ ເສົາອາທິດ. ຢູ່ໃນເຮືອນຊຸມນ້ອງນີ້ເຮັດໄຮ່ຫຼືເຮັດສວນ? ເຮັດໄຮ່ເຮັດສວນແດ່. ສວນຫຍັງ? ສວນມັນ ມັນຕົ້ນ. ແມ່ນ. ຫຼາຍບໍ່? ຫຼາຍ. ໂອ້ ສ່ວນຫຼາຍໃນເຂດນີ້ເຂົາບໍ່ໄດ້ເຮັດສວນກ້ວຍເນາະ. ແມ່ນໆ ບໍ່ສູ່ມີ ມັນໄກຈາກບ່ອນຂາຍບໍ່ໂກຍ. ກໍເວລາເຂົາເຈົ້າມາຊື້ ເຂົາຈະຊື້ລາຄາຖືກຫັ້ນນະ ກໍເລີຍບໍ່ຄຸ້ມຄ່າກັບທີ່ວ່າປູກ. ຖ້າໃກ້ຊາຍແດນຫວຽດນີ້ ເຂົາຈະເຮັດສວນກ້ວຍຫຼາຍຢູ່ ກໍປູກແຕ່ພໍໄດ້ກິນເນາະ ປູກກ້ວຍເນາະ. ແຕ່ວ່າຫຼັກໆນີ້ມັນຕົ້ນ ຢາງໂບງເນາະ ທາງເຂດນີ້ພີ່ນ້ອງເອີຍ. ຫຼາຍຢູ່ບໍ່ເຂົ້າໄຮ່ນະ? ຫຼາຍ. ໄດ້ຈັກສອບແລ້ວ? ຮູດແລ້ວ? ຍັງບໍ່ໄດ້ຮູດບໍ່? ໄດ້ປະມານ 10 ສອບ. 10 ສອບ. ພີ່ນ້ອງເອີຍ 10 ສອບນີ້ກໍຖືວ່າບໍ່ໄດ້ຫຼາຍປານໃດເນາະ. ແລ້ວບໍ່ແລ້ວຊະ? ຍັງບໍ່ໄດ້ແລ້ວ. ຫາກໍຮູດແລ້ວໜ້ອຍໜຶ່ງ. ແມ່ນ. ເອີ ພີ່ນ້ອງ ມື້ນີ້ພັກຜ່ອນບໍ່ມື້ນີ້? ແມ່ນ. ພັກຜ່ອນ ເມື່ອຍ ເມື່ອຍກາຍເມື່ອຍໃຈ. ຄຸ້ມຄ່າຢູ່ບໍ່ເຮັດໄຮ່ນີ້? ຫຼັງຈາກທີ່ວ່າເຮົາເມື່ອຍແລ້ວ ເຮົາໄດ້ເຂົ້ານີ້ຄຸ້ມຄ່າບໍ່? ຄຸ້ມຄ່າ. ຄຸ້ມຄ່າຢູ່ເນາະ. ສະແດງວ່າເຮັດບໍ່ຫຼາຍປານໃດ ເຫັນວ່າ ຈັກໄຮ່ເຮັດໄຮ່ນະ? ໄດ້ບໍ່ ສອງບ່ອນ ສາມບ່ອນ? ສອງບ່ອນ. ແມ່ນ. ໂອ້ ຢູ່ໄກບໍ່? ບໍ່ໄດ້ໄກປານໃດ. ອາຊີບຫຼັກໆ ເຂດຊົນນະບົດ. ຄັນຍ່າງໄປນີ້ຈັກນາທີ ຈັກຊົ່ວໂມງ? ຄັນຍ່າງໄປ ສົມມຸດວ່າຍ່າງໄປ ຮອດບໍ່ ປະມານຊົ່ວໂມງໜຶ່ງ? ຄັນແມ່ນເຮົາຍ່າງໄປ ສ່ວນຫຼາຍຂີ່ລົດຈັກໄປບໍ່? ແມ່ນ. ມັນກໍສະດວກສະບາຍພີ່ນ້ອງເອີຍ. ດຽວຈັກມື້ໜຶ່ງກ່ອນ ເວລາວ່າງໆ ຖ້າມີເວລາແບບຕົງກັນ ດຽວຊິໄປເບິ່ງເປັນວິຖີຊີວິດ ການຮູດເຂົ້າໄຮ່ ມາຖ່າຍໃຫ້ທຸກຄົນໄດ້ເບິ່ງ ໄດ້ຮັບຊົມນຳກັນວ່າໃນເຂດນີ້ເຂົາເຈົ້າເຮັດວຽກຈັ່ງໃດ ສາວໃນເຂດຊົນນະບົດຂະຫຍັນປານໃດເນາະທຸກຄົນເນາະ. ທຸກຄົນຊິໄດ້ເບິ່ງໄດ້ຮັບຊົມນຳກັນ ຖ້າຫາກມີເວລາເດີເນາະ. ແມ່ນໆ ເພາະວ່າຊ່ວງນີ້ແມ່ນຊ່ວງທີ່ວ່າເຂົາເຈົ້າຮູດເຂົ້າໄຮ່ເຂົ້າສວນ ແລ້ວກະກົນມັນຕົ້ນ. ແຕ່ບໍ່ຮູ້ວ່າເຮືອນນ້ອງກົນແລ້ວບໍ່ມັນຕົ້ນ? ຍັງ. ຍັງບໍ່ໄດ້ກົນ. ແມ່ນ. ອໍ ໂລເທົ່າໃດເຂົາຊື້ຢູ່ນີ້? ໂລ 1000. 1000 ເນາະ. ແມ່ນ. ຖືກແລ້ວບໍ່ໂກຍ ແຕ່ກີ້ໂລ 2000 ພຸ້ນ. ຖືກແຮງ. ຄິດວ່າມັນຕົ້ນລົງກັບຄ່າດອງລົງ ບໍ່ລົງຄືກັນເນາະ. ຈັ່ງຊັ້ນ ພີ່ນ້ອງເອີຍ. ຄ່າດອງກໍລົງໃຫ້ຄືກັນ ຖ້າຄົນຖືກໃຈນະ. ແມ່ນບໍ່? ແມ່ນ. ນະ ຄັນບໍ່ຖືກໃຈແລ້ວເອົາແພງເນາະ. ລົງ. ຄືບ່າວໂກຍນີ້ປະມານເທົ່າໃດ? ເອົາ ບ່າວໂກຍແລ້ວບັດນີ້ ເຮົາຄິດຢູ່ວ່າຊິເອົາຈັກ 10 20 ລ້ານຢູ່. ແມ່ນໆ ຫຍອກນ້ອງຊື່. ເອົາຫຍອກເວົ້າມ່ວນນີ້ແຫຼະ ຖ້າບໍ່ຫຍອກກໍບໍ່ໄດ້ຫົວ ຖ້າບໍ່ໄດ້ຜົວກໍບໍ່ໄດ້ລູກ ເພິ່ນວ່າ. ບໍ່ ຄືແບບຜູ້ບ່າວຜູ້ສາວເຮົາມາຫຼິ້ນນີ້ ເຂົາໄປຫຼິ້ນຢູ່ໃສ? ຄືບ້ານຊຸມນ້ອງນີ້ ຊົນເຜົ່າຕາໂອ້ຍນີ້ ເຂົາຫຼິ້ນຢູ່ໃສ? ບໍ່ຮູ້ເນາະ. ເອີ ເພາະວ່ານ້ອງກໍບໍ່ເຄີຍຜູ້ບ່າວມາຫຼິ້ນເນາະ ບ່າວໂກຍເນາະ. ພີ່ນ້ອງເອີຍ ຢ້ຽມຢາມຖາມຂ່າວນ້ອງກະຊິປະມານນີ້ແຫຼະ. ນ້ອງກະເປັນສາວໂສດ ພີ່ນ້ອງເອີຍ 17 ປີເນາະ ແມ່ນບໍ່? ແມ່ນ. ຊົນເຜົ່າຕາໂອ້ຍ. ນ້ອງກະວ່າສາມາດລົມໄດ້ຄຸຍໄດ້ ວ່າຖ້າວ່າຖືກໃຈກະທັກມາຫຼິ້ນມາຫຍອກໄດ້ ເພິ່ນວ່າ. ຊ່ວງນີ້ເຫງົາໆ ຈັ່ງພໍ້ກັນໃໝ່ເທື່ອໜ້າເດີພີ່ນ້ອງເອີຍ. ຂອບມຸກຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ໃຫ້ກຳລັງໃຈ. ຢູ່ດີມີແຮງເບິດສູ່ຄົນ. ມື້ໜ້າຊິມາຢ້ຽມຢາມນ້ອງໃໝ່ພີ່ນ້ອງເອີຍ.